ບໍ່ຈັກປາຄໍ່ ບໍ່ຈັກປາລຸກ ບໍ່ຈັກປາກັງ. ເອີ ເນາະເນາະ ໂອ້ ຫາກະຄັກນີ້ພໍໄດ້ຢູ່ເດ້ນີ້ນະ. ຕູ້ ເຮັດແນວໃດເອົານີ້? ບໍ່ ຊ້ອນຊື່ໆບໍ່? ມັນເຂົ້າຢູ່ສະວິງ ມັນ ເຂົ້າຢູ່ສະວິງ. ອ້າໂທ້ ໄປຈົນບໍ່ເປັນ ບໍ່ຕູນກໍໄດ້. ມັນເຂົ້າຢູ່ສະວິງລາວວ່າ. ໂອ້ຍ ຄືໝານເດີເຮີ້ຍ ເບິ່ງ ລາວຄືໝານແທ້. ບໍ່ ນ້ອງໄປເຄີຍໄດ້ຢູ່ບໍ່ແນວນີ້? ບໍ່ໄດ້. ເບິ່ງກະປູໄປແລ້ວລະ. ມັນໄດ້ກໍໄດ້ ໄປແລ້ວ ໄປແລ້ວ ກະປູ. ໂອ້ ຕົກ ໂອ້ໂຫ. ເອົາເດີ. ເອີ ໃສ່ນ້ຳກະປູອອກ. ເອີ ລາວໄປແຕ່ເຊົ້າພຸ້ນບໍ່ນີ້ນະ ຫຼືວ່າຊ່ວງບ່າຍນີ້? ລາວໄປຕອນ 8 ໂມງນະ. ເອີ ເອົາຫຼານນີ້ໄໝນີ້ ຊິບໍ່ໄດ້ຍິນ. ໂອ້ຍ ຍາຍ ອຽນ ໃຫ້ກິນບໍ່? ໂອ້ຍ. ໄດ້ຢູ່ບໍ່? ໄດ້ຢູ່. ເອີ ໄດ້ພໍກິນ. ໂອເຄ ພີ່ນ້ອງ ໄປ ເດີນທາງທາງບໍ່ຕູນກໍໄດ້ເນາະ. ພໍດີຫຼັງຈາກອອກມາແຕ່ໂຮງງານວ່າຊັ້ນຊະ ຜູ້ສາວໄດ໋ພີ່ນ້ອງເອີຍ ຊ້ອນທ້າຍຢູ່ນີ້. ເອີ ນ້ອງໃຈດີຂໍຊ້ອນລົດມານຳວ່າຊັ້ນເນາະ. ພໍດີທາງລຸງເລີ່ມໄດ້ຊື້ຕຳມາສູ່ກິນເນາະ. ເອີ ຊື້ຕຳມາສູ່ກິນແລ້ວ ພໍດີນ້ອງໆເພິ່ນກິນອີ່ມແລ້ວກໍໄດ້ພາກັນອອກມາພີ່ນ້ອງເນາະ. ເອົາ ຈະລົມແດ່ໜ້ອຍໜຶ່ງເດີພີ່ນ້ອງເດີ ຂໍໂທດຂໍອະໄພນຳຫຼາຍໆ. ບັນຍາກາດຊ່ວງແລງໆເນາະ ພໍ້ທັງແມ່ນ້ອງ ນ້ອງຫຼອກແຄບໍ່ກີ້ນີ້ໃຈດີ? ເອີ ພໍ້ທັງແມ່ນ້ອງຫຼອກແຄ ຫຼືວ່າແມ່ນ້ອງລາ ມາແຕ່ຫາກິນລາວກໍໄດ້ເນາະ. ມາແຕ່ຊ້ອນບໍ່ນາງ? ຊ້ອນແຖວໃດ? ແຖວນີ້ມີຫ້ວຍບໍ່? ໂອເຄ ພີ່ນ້ອງເອີຍ ນີ້ນະ ເອີ ນັ່ງຢູ່ທາງຫຼັງນີ້. ເອີ ບໍ່ຢ້ານບໍ່ ຂີ່ມັນລະບ່າວ? ບໍ່ຢ້ານເນາະ. ໂອ້ ຢ້ານຫວາ ລະບ່າວຊິງໄດ໋. ເອີ ຫຼາຍຄົນຢູ່ພີ່ນ້ອງເອີຍ. ພໍດີ ແຊບບໍ່ຕຳນະ? ແຊບ ແຊບຢູ່ເນາະ. ແມ່ບ່າວຄືບໍ່ກິນເລີຍ? ຮະ? ບ່າວຄືບໍ່ກິນ? ກິນ ລະບ່າວກໍກິນຄືກັນ. ລະບ່າວກິນ ສອງເທື່ອ ສອງສາມຄຳພຸ້ນ. ກິນ ລະບ່າວກິນຢູ່. ລົງທາງໃດ? ຊ້າຍ ຂວາ? ໂອ້ໂຫ ຫາມາພີ້ແຫຼະເນາະ. ເອີ ແມ່ເຈົ້າຢູ່ເຮືອນບໍ່ລະ? ຢູ່ເນາະ. ໂອເຄ ມາ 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 ຂ້າມມາ ພວກລົດບໍ່ມີນີ້ ມານຳເຮົາພີ້ມາ. ເອີ ມາຕູ້ມາ ເອີບ ປາດໂທ້ ຫາກໍມາຮອດລາວກໍໄດ້ເນາະ. ໄປຫາຊ້ອນຫຍັງແມ່? ໂດຍ ໄປຊ້ອນຫຍັງ? ຊ້ອນຫ້ວຍນີ້. ຊ້ອນຫ້ວຍ. ໂດຍ ໄປຊ້ອນຫຍັງ? ຊ້ອນກຸ້ງ ຊ້ອນປາ. ໂອ້ ໄດ້ສອງສາມໂຕ ບໍ່? ໃຊ່ ໂອ ເຄ ໄປໆ ຊັ້ນເບິ່ງກ່ອນພີ່ນ້ອງເນາະ. ເອີ ມາເບິ່ງນຳທາງແມ່ຕູ້ລາວກ່ອນ. ເອົາ ພໍດີລະ. ປານວດໄດ້ບໍ່? ມາເຈົ້າບໍ່ນີ້ ອັນຫຼອກແຄ? ໂດຍ. ເອີ ມັນຊິໄດ້ລູກໄດ້ຕົວນັ້ນເນາະ. ເນາະ ສະບາຍດີ ສະບາຍດີລະ ສະບາຍດີ. ເອີ ເອົາ ເບິ່ງດູ ໃຫ້ລູກສາວເຮັດສູ່ກິນ. ນີ້ປາລາວໄປ. ປາຢູ່ໃສລະນ້ອງ? ອໍ ຢູ່ພຸ້ນບໍ່? ໂອ້ ມີການຊ້ອນແອບຕົວນີ້. ເອີ ຢູ່ໃນກະຍັງພັດນັ້ນ ເຮັດທຳທ່າມີແຕ່ຜັກ. ໂອ້ ປາລາວຢູ່ພີ້ຊະນີ້ເນາະ. ໂອ້ ເບິ່ງຫັ້ນເນາະ. ບໍ່ຈັກປາຄໍ່ ບໍ່ຈັກປາລຸກ ບໍ່ຈັກປາກັງ. ເອີ ເນາະເນາະ. ໂອ້ ຫາກະຄັກນີ້ພໍໄດ້ຢູ່ເດ້ນີ້ນະ. ຕູ້ ເຮັດແນວໃດເອົານີ້? ບໍ່ ຊ້ອນຊື່ໆບໍ່? ມັນເຂົ້າຢູ່ສະວິງ ມັນ ເຂົ້າຢູ່ສະວິງ. ອ້າໂທ້ ໄປຈົນບໍ່ເປັນບໍ່ຕູນກໍໄດ້. ມັນເຂົ້າຢູ່ສະວິງລາວວ່າ. ໂອ້ຍ ຄືໝານເດີເຮີ້ຍ ເບິ່ງ. ລາວຄືໝານແທ້. ບໍ່ ນ້ອງໄປເຄີຍໄດ້ຢູ່ບໍ່ແນວນີ້? ບໍ່ໄດ້. ເບິ່ງກະປູໄປແລ້ວລະ. ມັນໄດ້ກໍໄດ້ ໄປແລ້ວ ໄປແລ້ວ ກະປູ. ໂອ້ ຕົກ ໂອ້ໂຫ. ເອົາເດີ. ເອີ ໃສ່ນ້ຳກະປູອອກ. ລາວໄປແຕ່ເຊົ້າພຸ້ນບໍ່ນີ້ນະ ຫຼືວ່າຊ່ວງບ່າຍນີ້? ລາວໄປຕອນ 8 ໂມງນະ. ເອົາຫຼານນີ້ໄມນີ້ ຊິບໍ່ໄດ້ຍິນສຽງເຈົ້າ. ໂອເຄ. ທັງກົບ ເນາະ. ເຮີ້ຍ ຄືໝານແທ້ອັນນີ້. ທັງກົບເນາະ. ກົບກໍມີ. ໂດຍ. ໂອ້ຍ ບໍ່ແມ່ ໄປຫາແນວໃດຄືຈັ່ງວ່າໝານແທ້? ຊ້ອນນຳຫ້ວຍນຳຮ່ອງຫັ້ນບໍ່? ໂດຍ. ເບິ່ງ ໂອ້ຍ ກະປູໄປເບິດແລ້ວລະ. ໃສ່ໝໍ້ນຳນີ້ ນີ້. ໂອ້ຍ ຍາຍ ອຽນ ໃຫ້ກິນບໍ່? ໂອ້ຍ ຢ່າ ໂອ້ຍ ເຮົາບໍ່ໄດ້ກິນດົນແລ້ວໃດ໋. ແຕ່ກ່ອນນະກິນ ແຕ່ກ່ອນນະ ແຕ່ມາຫຼັງໆນີ້ບໍ່ໄດ້ກິນ. ບໍ່ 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 ໃຫ້ໄວ້ກິນເຈົ້າໂລດ. ບໍ່ ບໍ່ກິນໄດ້ອຽນ. ຢ້ານ. ນ້ອງບໍ່ກິນອຽນນີ້. ບໍ່ ນ້ອງຈັບໄດ້ ນ້ອງບໍ່ຢ້ານ ແຕ່ວ່າໃຫ້ນ້ອງກິນ ນ້ອງບໍ່ຢ້ານ. ເບິ່ງຫັ້ນ ໂຕໃຫຍ່ ໂອ້ ຍົກຂຶ້ນນີ້. ຢ່າ ໂອ້ໂຫ ງູທຳມະຊາດ ງູທຳມະຊາດ ໃຫຍ່ອີ່ຫຼີພີ່ນ້ອງ ເບິ່ງນີ້. ໂອ້ ລູກຢ້ານນະ. ໂອ້ຍ ຢ້ານບໍ່? ເອົາ ພໍ່ຈ້າງເຮົາກໍບໍ່ເອົານີ້ນະ. ບໍ່ກ້າ ຂະໜາດປາດຸກເນາະ. ຖ້າວ່າເຂົາໃຫ້ເງິນອ້າຍແສນບາດບໍ່? ອ້າຍຊິກ້າຈັບບໍ່? ຖ້າສົມມຸດວ່າເພິ່ນຈ້າງຫັ້ນບໍ່? ໂດຍ. ໃຫ້ອ້າຍຈັບອັນອຽນນີ້. ໂດຍ. ຈ້າງເງິນ 100,000 ບາດ. ໂດຍ. ຊິເອົາແຕ່ເງິນນີ້ແຫຼະ ອ້າຍກໍໄດ້ ບໍ່ກ້າຈັບດອກ. ໂອ້ ຄິດຢ້ານເດ້ ໂຕໃຫຍ່ອີ່ຫຼີເນາະ. ປ້າ ໝານອີ່ຫຼີ. ໃຫ້ອ້າຍປາສອງໂຕປາ. ບໍ່ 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 ບໍ່ໃຫ້ ເຮົາກໍຢາກຂອບໃຈຫຼາຍໆ ໄວ້ກິນ. ປາທຳມະຊາດ. ແຊບໄດ໋. ບໍ່ ແບບວ່າປານີ້ນ້ອງບໍ່ກິນເດ້. ເອົ້າ ບໍ່ແມ່ນປາຄໍ່ບໍ່ຊັ້ນລະ? ປາຄໍ່ລະນ້ອງບໍ່ກິນ ນ້ອງບໍ່ມັກ ລະປາກັງກໍຄືກັນ. ປາດຸກນ້ອງກິນ ແຕ່ວ່າປາ ໃຊ້ປາກັງ. ປາກັງ. ລາວບໍ່ມີປາກັງ. ມີແຕ່ປາຄໍ່. ເພາະກົບລາວກໍໄດ້ ອັນນີ້ປາຫຍັງອັນນີ້ນະ? ນີ້ ອັນນີ້ປາຕອງໄງ. ປາຕອງບໍ່? ແມ່ນບໍ່? ແມ່ນບໍ່ປາຕອງ? ກໍຄືແມ່ນນັ້ນແຫຼະ. ແຕ່ມັນຍັງນ້ອຍ. ແບບຊີ້ຕິເຮີ້ຍ. ປາແຊລມອນ. ປາແຊລມອນ ເວົ້າໄປແລ້ວ. ໂຕເຄີຍກິນຢູ່ບໍ່ປາແຊລມອນ? ບໍ່ ໄດ້ຍິນເຂົາເວົ້າ. ໄດ້ຍິນເຂົາເວົ້າຊື່ໆ. ໂດຍ. ເຂົາລົງຄລິບແລ້ວເວົ້າກິນປາແຊລມອນ. ເວົ້າຈັກເທື່ອ ເຄີຍກິນຈັກເທື່ອແລ້ວ? ບໍ່ເຄີຍ. ບໍ່ເຄີຍ. ຄິດຢາກຢູ່ບໍ່? ບໍ່ເຄີຍເຫັນ ບໍ່ຢາກ ຄັນເຄີຍເຫັນຢາກ. ບໍ່? ໂດຍ. ຄຳວ່າເຫັນຊິກິນ ຊິກິນໄດ້ຢູ່ຕິ? ຖ້າສົມມຸດວ່າເຫັນ ແບບວ່າປານີ້ມີແຕ່ປາກັງກັບປາຄໍ່ນ້ອງບໍ່ກິນເດ້. ປາຄໍ່ນີ້ບໍ່ມັກ. ໂດຍ. ບໍ່ມັກກິນ. ປາໄຫຼ ປາໄຫຼນີ້ເນາະ. ແມ່ນ. ປາໂຕ ເອີ້ນພາສາໄທພຸ້ນເດ້ພີ່ນ້ອງເອີຍ ປາໄຫຼວ່າຊັ້ນ. ເປັນແຕ່ປາໄຫຼນັ້ນແຫຼະ. ປາດໂທ ເພິ່ນບໍ່ເອີ້ນໄດ໋ ອຽນບ້ານເຮົານະ ເພິ່ນເອີ້ນປາໄຫຼນີ້ເພິ່ນວ່າ. ນົງ ນ້ອງເອີ້ນນີ້. ນົງ. ເຈົ້າເອີ້ນ ນົງ. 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 ໂດຍ. ແມ່ນອຽນ. ບໍ່. ແມ່ນຫຍັງຊະ? ອຽນນະພາສາອ້າຍ. ນົງນະພາສານ້ອງ. ນົງນີ້ພາສາທາງບ້ານເຈົ້າພີ້ເນາະ. ໂດຍ. ໂອ້ຍ ປາດຸກພີ່ນ້ອງ ເບິ່ງໃນງ່ຽງພຸ້ນນະ. ຊ່າງຄືໝານແທ້ແມ່ຕູ້. ໂອ້ຍ ຫາພໍລາວນີ້ ພໍຫາຢູ່ໄປແນວນີ້. ລາວຄືໝານແທ້ເນາະ. ເນາະເຮີ້ຍ. ນ້ອງໄປຊ້ອນແຕ່ລະເທື່ອກາງຄືນ ວ່າກາງເວັນບໍ່ໄດ້ສ່ຳໃດ. ບໍ່ພໍຊ້ຳ. ໂດຍ ແຕ່ວ່າໄດ້ແຕ່ປາແບບນີ້. ປານ້ອຍໆ ພວກປາ ນີ້ ຊິວ ປາຂາວນີ້ບໍ່? ໂດຍ ແບບນີ້ໄດ້ແຕ່ສອງໂຕ. ໂອ້ ສະແດງວ່າສູ້ອັນແມ່ເຈົ້າບໍ່ໄດ້ແລ້ວຊະນີ້ນະ. ໂດຍ. ເປັນຄືດີເອີຍ ລາວໄປສອນສອງຄົນມື້ກີ້ນີ້ນະ ທັງບໍ່ຕຸນພາກັນອອກມາ ແລ້ວກໍເລີຍພໍ້ລາວລະຫວ່າງທາງນະ ກຳລັງເດີນມາເນາະ. ໂດຍ ແຕ່ວ່າ ອັນນີ້ປານ້ຳເຊໄດ໋ນີ້ເນາະ. ບໍ່ຮູ້ລະ ອ້າຍກໍບໍ່ຈັກ ນ້ຳເຊບໍ່ນີ້ນະ? ໂດຍ ປານ້ຳເຊໄດ໋ນີ້ ຢ້ານລາວລົງນ້ຳເຊບໍ່ ຫຼືບໍ່ມີ ລາວກໍເລີຍຂຶ້ນຫ້ວຍ. ຢ້ານລົງເຊແຫຼະ ຊ້ອນມັນບໍ່ໄດ້ແຫຼະ ຂຶ້ນມາຕາມຫ້ວຍຕາມຮ່ອງນີ້. ໂດຍ. ຊັ້ນມັນບໍ່ໄດ້ດອກເນາະ ແບບຊີ້ເນາະ. ໂດຍ. ມີກົບພ້ອມໃດ໋ນີ້. ໄປມື້ນັ້ນອ້າຍກໍໄປນຳເນາະ. ໄປນຳເຊ. ມັນບໍ່ໄດ້ເປັນຕາໄດ້ເດ້ ນ້ຳມັນຫຼາຍນະ. ໄດ້ສອງໂຕກຸ້ງ. ໄດ້ແຕ່ຜັກອັນອີຫຍັງ ຜັກຫຍັງເຈົ້າວ່ານະ? ຜັກອີສົມບໍ່? ຜັກອີຫົມບໍ່? ທີ່ວ່າເຈົ້າວ່າ ໂອ້ຍ ຊິເມືອເອົາຜັກກ່ອນນະ. ຜັກ ຜັກອີ່ຫຍັງເກາະ ກະເຊຍະ. ເອີ ນັ້ນແຫຼະ ບ້ານເຮົາເອີ້ນຈັກຜັກຫຍັງພີ່ນ້ອງ ຜັກສົ້ມຫຼັງຂົມບໍ່ ນັ້ນແຫຼະ ໂຕນັ້ນ. ມີໂຕງາມເດ້ພີ່ນ້ອງນີ້ ປາຄໍ່ ໄດ້ສິ່ງທີ່ສຳຄັນແບບມະຫັດສະຈັນທີ່ສຸດນີ້ແມ່ນອຽນນີ້ ຫຼືວ່າປາໄຫຼນີ້ ບໍ່ຮູ້ວ່າລາວໄລ່ແນວໃດ ຢ່ານະ ລາວແຄ່ຫາຫຍອກແຕ່ກັນ. ບໍ່ ຄົນຢູ່ບ້ານສະເກນ ລາວໄປສອນນຳກັນກັບເອື້ອຍ ແລ້ວເອື້ອຍກໍວ່າ ເບິ່ງອຽນຢູ່ໃນຄໍເຈົ້າ ລາວກໍໄຫ້ ແຕ່ວ່າບໍ່ມີອີ່ຫຍັງ ເຂົາບໍ່ໄດ້ໃສ່ໃນກະໂຕລາວ ລາວກໍນັ່ງໄຫ້ແທນ ນັ່ງໄຫ້ວ່າ ຕົວະລາວບໍ່? ໂດຍ ຕົວະຊື່ໆ. ໂອ້ ແກ້ງລາວນະນີ້ເນາະ ໄປແກ້ງລາວ ລາວກໍໄຫ້ແລ້ວ ລາວຢ້ານເບາະ. ໂດຍ ລາວຢ້ານ ວ່າຢ່າຫຍອກເດີ ແລ້ວຮູ້ວ່າຢ້ານແລ້ວຫຍອກ ແຕ່ບໍ່ໄດ້ເອົາອຽນນີ້ຕິດກະໂຕລາວຊ້ຳ. ເອີ ໂຕ ພີ່ນ້ອງເອີຍ ຫຼາຍໆມື້ເຕີບໄດ໋ເນາະ ໄດ້ຢູ່ ບືນນີ້ໄດ້ແກງຮອດບືນພຸ້ນໄດ໋ນີ້. ໂດຍ ເຮັດແນວໃດກິນ? ອັນນີ້ຂອງນ້ອງ ນີ້ ນີ້ ແລະໂຕນີ້ ໂຕນີ້ ໂຕນີ້ ໂຕນີ້ຂອງລາວນີ້. ເອີ ໂຕນີ້ ເອີ ໂຕນີ້ ພວກໂຕນີ້ກິນນຳກັນ ກົບນີ້ກິນນຳກັນ ກິນຢູ່ເນາະ. ອຽນນີ້ກໍກິນບໍ່ໄດ້ ລາວຄືບໍ່ຢາກ ຈັກໜ້ອຍໃຫ້ພໍ່ສາວຄຸງມີກິນ. ເອີ ລາວຜັດເຜັດກໍແຊບເດ້ນ້ອງເອີຍ ເຈົ້າເຄີຍເຮັດຢູ່ບໍ່? ເພື່ອນສາວຄຸງມີກິນອັນນີ້. ໂຕໃຫຍ່ອີ່ຫຼີ ປ້າ ພີ່ນ້ອງເອີຍ ຄັກໆໆໆ ນີ້ແຕ່ວ່າຄົນໄປຫາກິນເນາະ. ໂດຍ ເອີ ໝານອີ່ຫຼີ. ນ້ອງເວລາຄັນໄປການນີ້ ນ້ອງຊິບໍ່ມັກການປາ ແຕ່ວ່າຊິການຂຽດ. ເອົາຂຽດ ສ່ວນຫຼາຍລະເນັ້ນຂຽດບໍ່? ໂດຍ. ເອີ ແລ້ວໝູ່ນັ້ນໄດ້ປາ ແລະນ້ອງໄດ້ຂຽດ ເວລາໄປການມື້ນັ້ນກໍຄືກັນ. ຮ້ອນໆຈັ່ງຊີ້ພີ່ນ້ອງເອີຍ ໄປການຂຽດນ້ອຍ. ໂດຍ ແລ້ວຂຽດນ້ອຍບໍ່ໄດ້ການ ການຂຽດໃຫຍ່ໆ ກົບ ຂຽດຕະໝູຫັ້ນບໍ່? ໂດຍ. ເອີ ໂອ້ຍ ຢູ່ບ້ານອ້າຍນີ້ ຫຼາຍ ອາກາດຮ້ອນໆນີ້ ເພິ່ນລົງໄປກ້ານຂຽດນ້ອຍຢູ່ໃນຫ້ວຍ. ໂດຍ. ແຕກໂຄບໂຄບແຫຼະ ຕາມໃບໄມ້ແຫ້ງ ຕາມເຄືອຫ້ວຍນະ. ອັນນີ້ບໍ່ມີໝູ່ ບໍ່ມີໃຜຢາກໄປເຫັນ. ເອີ ສາວບໍ່ມີກໍລາວຄາວຽກ ແບບວ່າເວລາອ້າຍລາວໄປຫຼິ້ນສາວເຫັນ. ລາວກໍນັ່ງເຝົ້າໂຮງງານ. ອໍ ເວລາອ້າຍໄປຫຼິ້ນຜູ້ສາວແລ້ວ ລາວກໍໄປເຝົ້າໂຮງງານແທນ. ໂດຍ. ເນາະເຮີ້ຍ ມັນເລີຍ ເຈົ້າກໍເລີຍບໍ່ມີໝູ່ໄປບາດນີ້. ໂດຍ. ແລ້ວຊວນໝູ່ຢູ່ບ້ານໜອງແດງ ແລ້ວລາວກໍແບບວ່າບໍ່ມີໃຜຢາກໄປ ມັນໄກ. ໂດຍ. ໂຕໃຫຍ່ອີ່ຫຼີພີ່ນ້ອງເອີຍ ພໍ່ຕູນນີ້ຕົກໃຈ ບໍ່ງຶດແຕ່ວ່າອຽນນີ້ນະພີ່ນ້ອງເອີຍ ມັນໄປເຂົ້າສະວິງເນາະ ແລ້ວຈັ່ງໃດເນາະ ຊ້ອນໄປພຸ້ນ ຊ້ອນມັນມີແບບວ່າໃບໄມ້ ຫຼືອີ່ຫຍັງຢູ່ໃນ ແບບວ່າມັນມີກໍໄມ້ເຫັນ. ແລ້ວມັນກໍເຂົ້າໃນນັ້ນ ຍັນຊົນຢູ່ຫັ້ນເນາະ. ໂດຍ. ສອດສະວິງເຂົ້າໄປຈັງຫວະພໍດີເນາະ. ໂດຍ. ເອີ ຕິດມາສະວິງບາດນີ້ ຮຽບຮ້ອຍ. ບັດກົບອີກນະ ເລື່ອງຂອງເລື່ອງນະ ຢ້ານມັນຢູ່ໃນຮູອັນນີ້ ກົບນັ້ນບໍ່? ຮູກະປູ. ຈົກຮູກະປູ ແລ້ວລາວກໍເຈີກົບ. ເອີ ຍັນຂຸດກະປູ ຫຼືວ່າອີ່ຫຍັງແຫຼະ ໄປພໍ້ຊະກົບເນາະ ຢູ່ໃນຮູເນາະ. ໂດຍ. ອາດຈະມີສ່ວນໂຕນີ້ເນາະ ຊັ້ນບໍ່ໄດ້ເພິ່ນງ່າຍໆດອກ. ແບບວ່າລະ ລາວເປັນຄົນມັກຂຸດເຮັດ ແບບວ່າເວລາລາວໄປສອນອີ່ຫຍັງ ລາວມັກຂຸດຮູກະປູ ຢູ່ໃນນ້ຳເຫັນ. ເອີໆ ລາວກໍໄດ້ປາ ແບບວ່າໄປສອນເອົາຂີ້ຄ້ານຂຸດ. ເອີ ແຕ່ສ່ວນຫຼາຍນີ້ມີແຕ່ຂຸດເນາະ. ໂດຍ. ຂຸດແບບວ່າອາໄສເອົາກະປູນຳເນາະ. ໂດຍ. ໄດ້ກະປູແລ້ວກໍແຖມໄດ້ກົບນຳ. ໂດຍ. ຖືກຈັງຫວະມັນພຸກເດ້ ເພິ່ນໂຊກດີເດ້. ໂດຍ. ເອີ ໄດ້ທັງກະປູ ໄດ້ທັງກົບ ທີ່ແລ່ນນີ້ ແກງໃສ່ກັບກະປູບາດນີ້. ປາດໂທ້ ຄັກເລີຍພີ່ນ້ອງເອີຍ ປາລຸກເນາະ. ອັນນີ້ແຊບ. ອັນນັ້ນປາ ເພິ່ນເອີ້ນປາຫຍັງ? ປານ້ຳເຊ. ປານ້ຳເຊ. ໂດຍ. ເອີ ແຊະຣີລົວ. ຮະ? ແຊະຣີລົວ. ແຊະຣີລົວ ແມ່ນປານ້ຳເຊຊີ້ບໍ່? ມັນເປັນຊື່ມັນເດ້. ຊື່ປາບໍ່? ໂດຍ ຊື່ປາ ຣີລົວ. ແຊະຣີລົວ. ດິ້ນບໍ່ຕູນກໍມັນແຂງໄປບໍ່ເປັນລະບາດນີ້ ເວົ້າມັນກໍອາດຈະບໍ່ຄືນ້ອງເພິ່ນແຫຼະພີ່ນ້ອງ. ເອີ ຄັກໆໆໆ ພີ່ນ້ອງ ໝານອີ່ຫຼີແມ່ຕູ້ລາວ. ໂດຍ ກິນນຳກັນເຂົ້າຈັກໜ້ອຍເນາະ. ປາລຸກ ນ້ອງຊິຕົ້ມປາ. ປາລຸກ ເນາະ ປາຄໍ່ ກິນບໍ່? ຮອດເຮືອນແລ້ວບໍ່ໄດ້ກິນອີກ. ຮະ? ສະບາຍ ບໍ່ຕ້ອງຫາ ເວລາໝູ່ຫາກິນເຂົ້າກະອີ່ມແລ້ວ ອີ່ມແລ້ວ ຢ່າ ນອນກ່ອນ. ໂອ້ຍ ທາງອ້າຍນີ້ກິນ ເຖິງຊິກິນຊ່ຳນີ້ແລ້ວນັ້ນ ເລິກມາກະກິນອີກຄືເກົ່າໄດ໋. ຊ່ວງເລິກນະຫິວ. ຊ່ວງເລິກຈັກໂມງ? 9 ໂມງ 10 ໂມງ. ບໍ່ແຫຼະ ບາງເທື່ອທາງອ້າຍຕັດຄົງຕັດຄລິບ ຕອບຄອມມົງຄອມເມັນກະພຸ້ນແຫຼະ 11 ໂມງ ທ່ຽງຄືນ. ໂດຍ. ນອນເລິກແດ່ຫັ້ນນະຫຼາຍ. ໂດຍ. ຊຸມອ້າຍນະ ທ່ຽງຄືນ ຕີ 1 ບາງເທື່ອນອນຕົວແລງພັດນອນບໍ່ຫຼັບ. ອັນນັ້ນບໍ່ ບ່າວເພິ່ງວ່າລືມນອນ ລືມນອນເນາະ. ມັນເວົ້າງ່າຍໆ ເຮົາມັນບໍ່ລຶ້ງຫັ້ນນະ. ໂດຍ. ນອນຕົວແລງນັ້ນ ຄັນໃຜນອນແຕ່ຫົວແລງໄດ້ນະດີ. ໂດຍ. ຫັ້ນນະ ນັ້ນແຫຼະ ກໍທີ່ວ່າບາງເທື່ອເພິ່ນ ແບບວ່າຕອບຄລິບບໍ່? ແມ່ນ ບາງເທື່ອທາງອ້າຍຕັດຄລິບຕັດຫຍັງຫັ້ນນະ. ໂດຍ. ແລ້ວກໍເຂົ້າໄປອ່ານຄອມເມັນຕອບທາງ FC ເພິ່ນນຳແດ່. ໂດຍ. ເພິ່ນຄອມເມັນມາໂນ່ນນີ້ນັ້ນ ເຮົາກໍເຂົ້າໄປອ່ານເບິ່ງ ແລ້ວກໍຕອບຄອມເມັນເພິ່ນນຳຫັ້ນນະ. ໂດຍ. ກໍໄດ້ເລິກແດ່ໜ້ອຍໜຶ່ງ. ນັ້ນແຫຼະທີ່ວ່າບາງເທື່ອກໍຕື່ນ ສ່ຳໃດ FC ນອນກໍໄດ້ນອນສ່ຳນັ້ນເນາະ. ແມ່ນ ບາງເທື່ອ ນີ້ແຫຼະ ບາງເທື່ອຈັງຫວະຕື່ນສວຍນັ້ນນະ. ໂດຍ. ກໍຍ້ອນວ່າເຮົານອນມັນເດິກແດ່ ພີ່ນ້ອງ ຕື່ນແຕ່ເຊົ້າ ແລ້ວກໍບໍ່ໄຫວ ມັນຢາກນອນຫັ້ນນະ. ເຄີຍນອນຊ່ຳນີ້ ເວລານີ້ມັນລົດ ນອນຕົວແລງພັດນອນບໍ່ໄດ້ ກໍຊິວ່ານີ້. ໂອ້ຍ ຍອມຮັບເລີຍ ທັງຕູ້ແມ່ລາວໄປຫາ ໝານໆ ພີ່ນ້ອງເອີຍ. ຢູ່ໃນກະຢ່າງລາວນີ້ ມີຢູ່ແຕ່ບໍ່ຫຼາຍ ລາວເອົາມາພົກໄວ້ພີ້ ຢູ່ແພລາວພີ້ ຢູ່ສະວິງລາວພີ້ໄດ໋ ຕ່າງຫາກໄດ໋ພີ່ນ້ອງເອີຍ. ມື້ກີ້ນີ້ເຫັນລຸງເຮີມລາວກໍເບິ່ງເນາະ. ເບິ່ງລາວເບິ່ງ ແຕ່ວ່າ ເຫັນແຕ່ໂຕອຽນ. ບໍ່ພໍດອກ ຢູ່ໃນອັນວ່າລາວມັດໃສ່ສະວິງໄວ້ນະ ບໍ່ພໍ. ຢ້ານແບບວ່າມັນໜັກເດ້ລາວເນາະ. ແມ່ນ ມັນກໍໜັກຄືກັນແຫຼະ ມັນໄກເດ້ເນາະ. ໂຢ ແນວມັນແຫຼະເບາະ ເຮົາຕ້ອງຈັບນຳ ແລ້ວເຮົາຕ້ອງ ໂດຍ ໃສ່ຢູ່ແອວນຳ. ເອົາ ປານີ້ມັນຄືບໍ່ມີສາຍ? ອັນນັ້ນນະ ແມ່ນປາຕອງນະເນາະ ປາຕອງບໍ່ເຈົ້າວ່ານະ? ນ້ອງວ່າປາຕອງ ແຕ່ນ້ອງວ່າບໍ່ແມ່ນ. ປາແຊລມອນ. ປາແຊລມອນ. ເບິ່ງເອົາພີ່ນ້ອງ ປາແຊລມອນລາວນະ ປາແຊລມອນເດ້ນີ້. ປາແຊລມອນ. ປາແຊລມອນ ນ້ອງລັອກແຄ ມັນຄ້າຍບໍ່? ເຈົ້າເຄີຍເຫັນບໍ່ຕົວຈິງມັນ? ບໍ່ ບໍ່ເຄີຍເຫັນ ເຫັນແຕ່ໃນໂທລະທັດ. ເຫັນແຕ່ໃນໂທລະສັບ. ໂດຍ. ມັນເປັນແບບໃດວະຕິ? ເພິ່ນມີຂາຍຢູ່ ກໍຄືເວົ້າຫັ້ນແຫຼະ. ເອົາ ຫວຽດກໍມີບໍ່ອ້າຍ? ຢູ່ ຈັ່ງວ່າເດີ ຢູ່ຫວຽດນີ້ທາງອ້າຍບໍ່ເຫັນ ແຕ່ວ່າຢູ່ທາງແຖວເຊໂນບໍ່ມີ. ໂດຍ. ຈັກຂີດບຸ? ອີຫຍັງຈັກຂີດ? ອັນທີ່ວ່າເພິ່ນເຮັດຂາຍນະ ປາແຊລມອນນະ ບາງເທື່ອຊ່ຳຝ່າມືນີ້ກະ 2-3 ແສນ. ແພງເນາະ. ແພງ. ບໍ່ ນ້ອງຊິຂາຍ 2000. ຊິຂາຍ 2000 ເພິ່ນຂາຍ 200,000 ເນາະ ຂາຍ 2000 ບໍ່? ໂດຍ. ໂອ້ຍ ອັນຫຼາຍໄດ໋ ໂຕປາແຊລມອນນີ້ໄດ໋ ທັງສີ່ໂຕຫ້າໂຕພຸ້ນແມ່ໄດ໋. ໂອ້ ສາມໂຕກໍ 6000 ເທົ່ານັ້ນແຫຼະ ໂຕ 2000 ຂາຍປາ ປາແຊລມອນທຳມະຊາດ. ລູກສາວເຈົ້າວ່າຊິຂາຍປາແຊລມອນໃຫ້ເຮົາໂຕໜຶ່ງ 2000 ວ່າ ປາຕອງຫັ້ນນະ. ແຕ່ວ່າຢູ່ຫວຽດນີ້ອ້າຍບໍ່ຮູ້ວ່າເພິ່ນມີຂາຍບໍ່ປາແຊລມອນ? ໂດຍ. ເຈົ້າເຫັນບໍ່ລະ? ເຄີຍເຫັນຢູ່ບໍ່? ບາງເທື່ອເພິ່ນແຊ່ໃນຕູ້ໃນຫຍັງແບບ ເພິ່ນເນື້ອມັນສີແດງໆ ເຫັນວ່າສີເຫຼືອງໆ ອອກເຫຼືອງໆ. ເອົາ ເພິ່ນແພັກ ເຂົາປາດໝົດແລ້ວເດ້. ເພິ່ນປາດແລ້ວກໍເພິ່ນແພັກໃສ່ແພັກໄວ້ນະ. ເຈົ້າພໍ້ຢູ່ບໍ່? ແບບວ່າເປັນກະໂຕແບບນີ້ນ້ອງບໍ່ເຄີຍເຫັນ. ແຕ່ວ່າມັນ ເຂົາປາດໝົດເລີຍ ແລ້ວເຂົາສັບ ສັບ ສັບ. ເພິ່ນແພັກໃສ່ຖົງໄວ້ຫັ້ນເດ້. ບໍ່ ລາວໃສ່ໃນກະໂຕກ ລາວຂາຍ. ອໍ ບໍ່ນາ ບໍ່ເປັນຫຍັງຕູ້ ໄວ້ກິນ ຂອບ ກິນຕຳປາຄໍ. ໄວ້ກິນມື້ອື່ນນຳເດ້. ລູກກິນບໍ່ໝົດ ມັນຫຼາຍ. ເວົ້າຜິດເວົ້າຖືກທັງ ເວົ້າຜິດເວົ້າຖືກທັງແມ່ເຈົ້າກໍໄດ້. ນັ້ນແຫຼະ ໄວ້ກິນຫັ້ນແຫຼະ ບໍ່ເປັນຫຍັງດອກ. ຢາກຫົວເດ້. ລາວກໍຢາກໃຫ້ກິນພີ່ນ້ອງເອີຍ ແບ່ງກັນລາວວ່າ ເຈົ້າບໍ່ຕົນເຈົ້າ ບໍ່ເປັນຫຍັງວ່າ ໄວ້ສູ່ກັນກິນນັ້ນແຫຼະ. ບໍ່ຍາກ ເຮົານະບໍ່ຍາກ. ສຳບາຍ ສຳບາຍ. ເປັນຫຍັງ ບໍ່ຫຍັງ. ສູ້ກັນກິນໂລດ ພາກັນກິນ. ແມ່ນ ປາບຽດປາຫຍັງບໍ່ໄດ້ປານໃດເດ້ເນາະ. ໂອ້ ຄັກພີ່ນ້ອງເອີຍ ນີ້ແຫຼະໄປຫາກິນ. ຕົ້ມປາແຊບ. ຊິແກງເອົາຫຼືຊິຕົ້ມ? ຕົ້ມ. ຕົ້ມເອົາ. ຕົ້ມປາແຊລມອນ. ຕົ້ມປາແຊລມອນ ໃສ່ສົ້ມໃບມະຂາມຕິເຮີ້ຍ. ໂດຍ. ສົ້ມຫຍັງ? ສົ້ມມະຂາມອັນນີ້ບໍ່? ຫຼືວ່າບໍ່ມີສົ້ມມະຂາມ ໃສ່ສົ້ມໜໍ່ໄມ້. ໃສ່ສົ້ມໜໍ່ໄມ້. ໂດຍ. ໂອ້ ແກງປາດຸກ ແກງປາຄໍ່ ພັດແປກຢູ່ເນາະ ລູກກັບແມ່ພັດກິນມັກບໍ່ຄືກັນ. ບໍ່ຄືກັນ. ທາງຜູ້ລູກສາວເພາະວ່າບໍ່ກິນປາຄໍ່ ບໍ່ກິນ ປາກັງ ອຽນ. ບໍ່ກິນອຽນ. ໂດຍ. ບໍ່ແມ່ ບໍ່ເປັນຫຍັງ ຂອບໃຈຫຼາຍໆ. ກິນມ່ວນເອີຍ ໂຕຕົ້ມປາແຊລມອນຢູ່ ວ່າອ້າຍຮອດບ່ອນອ້າຍພັກແລ້ວ. ເອີຍ ພາກັນຕົ້ມປາ ປາຫຍັງ? ປາແຊລມອນ. ແມ່ຊາວດອກແຄລາວເອົາມາຝາກ. ເຮັດຫຍັງລາວສອນ ງົງລະ. ໄດ້ແລ້ວ ໄດ້ແລ້ວ. ເຫັນເຈົ້າໄປຫາກິນໄດ້ແນວນີ້ກໍດີແຫຼະ ພູມໃຈລະເຮົາກໍໄດ້ ເພາະວ່າໄປມັນກໍແນ່ນອນແຫຼະພີ່ນ້ອງ ໃນການໄປຫານີ້ກະມັນກໍຕ້ອງວັດລວງກັນ. ໂດຍ. ເພາະວ່າໄປຫາປາຢູ່ໃນນ້ຳເນາະ ມັນບໍ່ຮູ້ວ່າມັນຊິໄດ້ຫຼືບໍ່ນະ ໄປແຕ່ລະເທື່ອກະ. ແຕ່ກີ້ເຫັນໄດ ຍາມຝົນຕົກແລ້ວນ້ຳມັນຂັງໄວ້ ນ້ຳໂຕນີ້ເຫັນ ແລ້ວປາແຕ່ນ້ຳເຊມັນຂຶ້ນເຫັນ. ແລ້ວແບບວ່າເຂົາປ່ອຍເດ້ ເຂົາປ່ອຍນ້ຳແລ້ວ ວ່າປາອີ່ຫຍັງ ປາໄນ ແລ້ວກໍປານິນເຫັນ. ປາມັນມີຫຼາຍຊະນິດ ແຕ່ວ່າບໍ່ມີດອກ ແບບວ່າປາທະເລເຫັນ ມີແຕ່ປາເຊນັ້ນແຫຼະ. ມີແຕ່ໃຫຍ່. ອັນນັ້ນເອື້ອຍທາງອ້າຍເຄີຍເຫັນ ລາວຈັບສະວິງແບບນີ້ ລາວນັ່ງເຊີແບບເມື່ອຍ ລາວໄດ້ສອນ ລາວເດີ ປາ ອັນນັ້ນປາໄນ ແລ້ວກໍໂດດໃສ່ສະວິງລາວ. ບໍ່? ລາວກໍງົງເຊີ ແລ້ວມັນຫຍັງຕົກໃສ່ ໂອ້ ປາ. ເພິ່ນດວງເພິ່ນເນາະ. ສ່ຳນີ້ໄດ໋. ປາໃຫຍ່ຊ່ຳເປັນປາໝໍ້ນີ້. ບໍ່ແມ່ນ ພໍຊ່ຳແປ້ນນີ້. ໂດຍ. ປາ ລາວຈົນເຮັດແບບນີ້ ເຊີນແດ່ ເຊີນແດ່ປາ. ຢືນຢູ່ໃສ? ຢືນຢູ່ເຊ? ບໍ່ ຢືນຢູ່ນຳຫ້ວຍນີ້ແຫຼະ ແບບວ່າຫຼາຍຄົນສອນເດ້. ອໍ ໂດຍ ແລ້ວແບບວ່າຄົນມັນຫຼາຍເຫັນ ມັນກະໂດດໃສ່. ບັດຖືກສະວິງເລີຍ. ບັງເອີນ. ໂດຍ. ເວົ້າງ່າຍໆ ຫາສອນໃນຫ້ວຍນີ້ ຫຼາຍຄົນມາສອນ ແລ້ວວັນນີ້ລາວນະເມື່ອຍສອນ ແລ້ວຂຶ້ນມາຢືນຢູ່ເທິງ. ບໍ່ ຢືນຢູ່ນ້ຳ. ເອົາ ຢືນຢູ່ນ້ຳ ແຕ່ວ່າເອົາສະວິງນີ້ ຈັບແບບນີ້ ພັດໃສ່ບ່າ. ໂດຍ. ແລ້ວວັນນີ້ລະປາມັນກະໂດດຂຶ້ນມາໃສ່ສະວິງລາວຫັ້ນ. ໂດຍ. ໂອ້ຍ ຈົນຕື່ນເດ້ຫັ້ນເນາະ. ໂດຍ. ຕົກໃຈເລີຍເນາະ. ຕົກໃຈນຳ ແລ້ວກໍດີໃຈນຳ. ໂອ້ຍ ຄົນດວງດີເນາະ. ໂດຍ. ມັນແນວນີ້ພີ່ນ້ອງເອີຍ ມັນເວລາສອນພັດບໍ່ພໍ້. ປານີ້ຊ່ຳຄືໃນໜອງຕອນນັ້ນ. ໂຕບັກໃຫຍ່. ໂດຍ ມີແຕ່ບັກໃຫຍ່ ແລ້ວກໍແບບວ່າປາແບບນີ້ເຫັນ ມັນມີແຕ່ໃຫຍ່ເຫັນ. ປາຫຍັງອ້າຍເອີ້ນແບບນີ້ ແຕ່ວ່າມັນເປັນໂຕໃຫຍ່ນະ. ພວກປາຂາວປາຫຍັງນີ້ແຫຼະ. ປາຂາວບໍ່? ໃນໜອງກໍມີປານີ້. ປາຂາວປານີ້ແຫຼະ ສ່ວນຫຼາຍ. ທາງນີ້ນີ້ພີ່ນ້ອງເອີຍ ໄດ້ລະກັບເຂົ້າແລງມື້ນີ້ເນາະ. ໂດຍ. ອຸ່ນໃຈລະບາດນີ້ ມື້ອື່ນອີກ ໂອ້ຍ ສຳບາຍ. ດີລະ ດີລະ ຂໍໃຫ້ມັນໝານຈັ່ງຊີ້ແຫຼະ ໄປຫາກິນແຕ່ລະເທື່ອນະ ມັນຈະໄດ້ພູມໃຈພີ່ນ້ອງເອີຍ. ນ້ອງຊິມັກໄປການ ແຕ່ວ່າມັກໄປການຂຽດ. ບໍ່? ໂດຍ. ສ່ວນຫຼາຍນັ້ນໄດ໋. ມື້ນັ້ນກໍຄືກັນ ໝູ່ພາກັນການອັນນັ້ນ ການປາ ແລ້ວນ້ອງກໍການຂຽດ. ອໍ ໂອ້ ມີແຕ່ໂຕໃຫຍ່ພີ່ນ້ອງ ງາມຊ້ຳ. ໂຕໃຫຍ່ ມີໂຕງາມ. ແກງ ສົດນ້ຳ ຕົ້ມ ສົ້ມ. ອັນນີ້ເຂົາກິນ. ໂອ້ ໄຂ່ເນາະເຮີ້ຍເນາະ. ໂຕແມ່ເດ້ນະ ໂຕນຳເຈົ້ານະ ເບິ່ງແດ່ ໄຂ່ມັນເຕັມທ້ອງອັນຍະ. ໂຕແມ່ຄືນ້ອຍໆເນາະ. ແນວນີ້ແຫຼະ ມັນສຸດແລ້ວນະນີ້ນະ. ຈີກໃກ້ຫຼາຍກໍບໍ່ໄດ້ພີ່ນ້ອງ ຢ້ານມັນແດງ. ເອົາຍ່າງຊີ້ແຫຼະ. ຈັບອຽນ. ຕາຍແລ້ວບໍ່? ຕາຍແລ້ວ ອຽນຈັບ. ເອີ ບໍ່ ເຫັນແລ້ວຍັງຂົນຄິງລຸກເດ້ພີ່ນ້ອງ. ຖາມວ່າແຕ່ກ່ອນອ້າຍກິນບໍ່ກິນໃດ໋ ແຕ່ກ່ອນອ້າຍກິນ. ກິນບໍ່? ແລ້ວກໍຈັບນຳ. ຈັບນຳ. ອ້າວ ຢູ່ໃສຄືວ່າບໍ່ຢ້ານ ແຕ່ຍັງຈັບ? ແຕ່ກີ້. ມັນກໍຫຼາຍປີມາແຫຼະ ຮອດແລ້ວ 8-9 ປີ. ເອົ້າ ອ້າຍຈັກປີແລ້ວດຽວນີ້? ຮະ? ຈັກປີແລ້ວ? ບໍ່ ທີ່ຜ່ານມາຫັ້ນນະ. ອ້າຍດຽວນີ້ຈັກປີ? ອ້າຍດຽວນີ້ບໍ່? ໂດຍ 31 32. 32 ເອີ ສ່ຳພໍ່ບັກໄກ່ເນາະ. ສ່ຳພໍ່ ພໍ່ບັກໄກ່ອາຍໜ້ອຍໜຶ່ງ. ສ່ຳພໍ່ບັກໄກ່. ອາຍເຂົາກໍມີ ແຕ່ວ່າລາວອາຍໜ້ອຍໜຶ່ງ. ເອີ ແຕ່ກ່ອນນັ້ນເຄີຍໄປໃສ່ເບັດເດ້. ໂດຍ. ອ້າຍໄປໃສ່ເບັດປານີ້ແຫຼະ ແຕ່ວ່າມັນໄປຖືກອຽນ ຈັບ. ຈັບ ແລ້ວກໍເອົາມາກໍບໍ່ໄດ້ນັ້ນດອກ ມາໃຫ້ ແຕ່ນ້ອງໂຕໃດທີ່ນ້ອງຢ້ານ ນ້ອງບໍ່ຈັບເລີຍ ແບບວ່າ ອີຫຍັງເກາະ ຂີ້ກຽມ ຂີ້ໂກະ ຂີ້ໂກະເນາະ ມັກຢູ່ແຕ່ຕາລາງເຮືອນນີ້ເນາະ. ຫາງຍາວໆ ຫັ້ນບໍ່? ໂດຍ ມັນເປັນແບບວ່າຄືງູນັ້ນເດ້. ນ້ອງຢ້ານໃນຕອນນັ້ນ. ອັນຫຍັງບໍ່ຕອນນັ້ນ ບໍ່ກ້າບາຍ. ເຂົາຫຍອກເດ້ ເຂົາກໍຖິ້ມໃສ່ນີ້. ເອີ ນ້ອງກໍແລ່ນຈົນຢາກໄຫ້. ເອົາ ໝູ່ແຕ່ນ້ອຍໆເນາະ. ກໍມັກຫຍອກໂຕໃດເຮົາບໍ່ຢ້ານນີ້ກະຈັບແລ້ວກໍແລ່ນ ໄຫ້ກໍຍັງແລ່ນ. ເອີ ແລ່ນໄປຫຍອກໝູ່ອີກໄດ໋. ໂອ້ຍ ງຶດໆ. ຊິວ່າແນວໃດຊັ້ນເນາະ. ພໍດີແຫຼະ ໃຫ້ນ້ອງເພິ່ນເຮັດຢູ່ເຮັດກິນ ພີ່ນ້ອງເອີຍ. ບັນຍາກາດຊ່ວງແລງໆເນາະ. ໂດຍ. ກໍ ໂອ້ ດີໃຈນຳລາວຫຼາຍໆ ທີ່ໄປຫາໄດ້ ພີ່ນ້ອງ ແນວຢາກແນວກິນ ມາສູ່ລູກສູ່ເຕົ້າເນາະ. ໂດຍ. ນີ້ແຫຼະ ໄປຊັ້ນ ມີແຕ່ວ່າເຮັດກິນສູ່ທາງແມ່ເຈົ້າກິນເດີບັດນີ້ເດີ. ຄ່ຳມືດແລ້ວ. ໂດຍ ໃຫ້ກິນເຂົ້າກ່ອນ. ເອົາ ຂອບໃຈຫຼາຍໆເນາະ ກິນເຂົ້າກິນນ້ຳກໍໄດ້. ໂດຍ. ໄປ ໂອເຄຊັ້ນເດີຫຼ້າເດີ ເຮັດກິນຊັ້ນເດີ. ໂດຍ. ຢູ່ດີມີແຮງ ສະບາຍດີເດີ. ໂດຍ. ສະບາຍດີ ສະບາຍດີເດີ. ໂອເຄ ເຮັດກິນເດີ ອັນ ຂໍອະນຸຍາດເດີ ໃຫ້ເອົາໄມກ່ອນເດີ. ໂອ້ ນ້ຳມັນສີຂາວ. ໂອເຄ ດຽວມັນຊິປຽກ. ຫຍັງຕູ້? ເອົາປາກ່ອນ. ເວີຍ ບໍ່ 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 ຂອບໃຈຫຼາຍໆ. ບໍ່ ບໍ່ນະ ປາແຊບ. ບໍ່ ຂອບໃຈຫຼາຍໆຕູ້ ໄວ້ສູ່ ໄວ້ກິນນີ້ແຫຼະ ຂອບໃຈຫຼາຍໆ. ເອົາ ເອີ ໄວ້ສູ່ກັນກິນນີ້ແຫຼະເດີ. ກິນມ່ວນ. ເອີ ຂອບໃຈຫຼາຍໆ ນ້ຳໃຈລາວພີ່ນ້ອງເອີຍ. ຂອບໃຈນ້ອງ ຂອບໃຈ. ໂດຍ. ໂອເຄ ໂດຍ ໂດຍ ຂອບໃຈຫຼາຍໆ. ໂອ້ຍ ນ້ຳໃຈລາວພີ່ນ້ອງເອີຍເນາະ. ຢາກແບ່ງປາ ຢາກແບ່ງປາໃຫ້ກັບພໍ່ຕູນວ່າຊັ້ນ ໄດ້ຫຼາຍແຫຼະ ທັງ ເອີ ດຽວໄວ້ມື້ໜ້າ ເອີ ດຽວໄວ້ມື້ໜ້າກ່ອນ. ເອີ ເບິດກໍເບິດດອກ ບໍ່ເປັນຫຍັງດອກ. ໂອ້ຍ ນີ້ແຫຼະພີ່ນ້ອງເອີຍ ນ້ຳໃຈເພິ່ນ ຢາກແບ່ງປາມາໃຫ້ທາງບ່າວຕູນ ແຕ່ບ່າວຕູນເພິ່ນບໍ່ເອົາດອກພີ່ນ້ອງເອີຍ ກະກວ່າຊິຫາມາໄດ້ເນາະ. ກໍເຂົ້າໃຈຢູ່ວ່ານ້ຳໃຈ ແຕ່ວ່າເຮົາກໍເກງໃຈຫັ້ນແຫຼະເນາະ. ເອົາ ຈັ່ງໃດກໍຂອບບຸນຂອບຄຸນທັງແມ່ນ້ອງຫຼາຍໆ ທັງນ້ອງເພິ່ນນຳເນາະ ທີ່ຢາກແບ່ງປາໃຫ້ທາງບ່າວຕູນ ຂອບໃຈຫຼາຍໆເດີເນາະ. ເອົາ ສຳລັບຄລິບນີ້ບ່າວຕູນຂໍຈົບຄລິບ ປິດຄລິບກ່ອນ ລ່ຳລາກ່ອນເດີພີ່ນ້ອງເດີ. ຈັ່ງໃດກໍຂໍຂອບບຸນຂອບຄຸນທີ່ຄອຍເປັນກຳລັງແຮງໃຈ ແລະ ຊັບພອດເນາະ ທາງບ່າວຕູນເບິ່ງຄລິບໃຫ້ໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນ ຂອບບຸນຂອບຄຸນຫຼາຍໆ. ຢູ່ດີມີແຮງພີ່ນ້ອງ ສຳລັບຄລິບນີ້ບ່າວຕູນໄປແລ້ວ ສະບາຍດີເດີ.